ມື້ນີ້ກໍມາພົບກັບຊິງຕາມເຄີຍ ມີສາລະຢາກຈະມາແບ່ງປັນໃຫ້ກັບໝູ່ຄູ່ທຸກຄົນ. ມື້ນີ້ຄິດວ່າມີສາລະຢາກຈະມາແບ່ງກ່ຽວກັບໃຜທີ່ວ່າມັກຫຼິ້ນຢູທູບ. ຂ້ອຍເຊື່ອເຫຼືອເກີນວ່າໄວໜຸ່ມເຮົານີ້ 95% ມັກຈະຟັງຢູທູບ, ແຕ່ວ່າເຮົາມີບັນຫາທີ່ວ່າຟັງຢູທູບແລ້ວ ຫຼັງຈາກທີ່ເຮົາຟັງ ເຮົາຕ້ອງການທີ່ຈະຫຼິ້ນວີແຊັດ ວັອດແອັບ ເຟສບຸກ ກໍແລ້ວແຕ່ເນາະ. ຫຼັງຈາກທີ່ເຮົາອອກລະບົບຈາກຢູທູບ ຄືເຮົາ ເພງມັນຈະປິດແບບໂອໂຕ້. ຖ້າໃຜທີ່ວ່າກັງວົນ ຫຼືວ່າຢາກຈະຟັງຢູທູບ ມື້ນີ້ມີທາງແກ້ໄຂໃຫ້ແນ່ນອນ. ຖ້າໃຜທີ່ວ່າຕ້ອງການ ເຮົາມາຕິດຕາມນຳກັນເລີຍ. ທຳອິດເລີຍເນາະ ຕ້ອງເຂົ້າໄປທີ່ຢູທູບກ່ອນ ຢູທູບ. ຫຼັງຈາກນັ້ນເຮົາກໍເສີດເພງທີ່ເຮົາຕ້ອງການຢາກຈະຟັງເນາະ. ເອົາເພງນີ້ກໍໄດ້ ເອົາເພງນີ້. ເຮົາລອງຟັງກ່ອນວ່າເຮົາມັກເພງນີ້ບໍ່. ຄືຖ້າເຮົາມັກ ເຮົາກໍສາມາດທີ່ຈະໂຫຼດເລີຍ. ຫຼັງຈາກທີ່ເຮົາຟັງ ເຮົາວ່າຊິເອົາເພງນີ້ລະ ເຮົາກົດເຂົ້າຄຳວ່າແຊເນາະ ເຫັນບໍ່ຢູ່ທາງລຸ່ມ? ກົດຄຳວ່າແຊຢູ່ລຸ່ມ. ຫຼັງຈາກນັ້ນເຫັນວ່າກັອບປີ້ລິ້ງບໍ່? ກັອບປີ້ນີ້. ຫຼັງຈາກທີ່ເຮົາກັອບປີ້ໄດ້ແລ້ວ ເຮົາຄລິກອອກຢູ່ນອກເລີຍ. ໄປເຂົ້າທີ່ກູເກີນໂຄຣມອີກ. ໃຜທີ່ວ່າບໍ່ມີ ແນະນຳໃຫ້ໄປໂຫຼດຢູ່ແອັບສະຕໍ. ຫຼັງຈາກນັ້ນເຮົາກໍບີບເຂົ້າໄປເລີຍ ແອັບສະຕໍ. ກໍຄືກັອບປີ້ລິ້ງໂຕທີ່ເຮົາກັອບປີ້ມາເມື່ອກີ້ເນາະ ຈາກຢູທູບເພງເມື່ອກີ້ ເຮົາກໍໃສ່ຄຳວ່າວາງໃສ່ເລີຍ. ຫຼັງຈາກນັ້ນກໍກົດເສີດ ກໍຄືຄົ້ນຫາຕໍ່ໄປ. ຫຼັງຈາກນັ້ນເຮົາເຂົ້າອີກພີ ເຮົາຢາກຈະແນ່ໃຈວ່າແມ່ນເພງໂຕທີ່ເຮົາອອກຈາກຢູທູບບໍ່ ເຮົາກໍເຂົ້າໄປຟັງອີກໜ້ອຍໜຶ່ງກໍໄດ້. ມັນແມ່ນ. ໃຫ້ສັງເກດຢູ່ດ້ານບົນສຸດ ຄືຈະມີສາມຈຸດນະຮະ. ຫຼັງຈາກນັ້ນໃຫ້ເຮົາເລື່ອນລົງ. ໃຜທີ່ວ່າໃສ່ນີ້ ໃຫ້ສັງເກດຄືວ່າ ພາສາອັງກິດວ່າ ເດັສທັອບໄຊ ໃຫ້ຕິກເຂົ້າໄປເລີຍນະຮະ. ກໍຟັງໄປກ່ອນກໍໄດ້ ບໍ່ເປັນຫຍັງ. ເນັດອາດຈະຊ້າໜ້ອຍໜຶ່ງນະ ອົດໃຈລໍນະ ກໍວ່າຢາກໄດ້ຂອງດີຕ້ອງອົດໃຈລໍວ່າຊັ້ນ. ຫຼັງຈາກນີ້ໄດ້ແລ້ວ ເຮົາກໍສາມາດທີ່ຈະກັບຄືນແລ້ວບີບອອກຄືນໄດ້ເລີຍ ບໍ່ເປັນຫຍັງເນາະ. ຫຼັງຈາກນີ້ກໍເປັນການເສັດສົມບູນ. ສຸດທ້າຍນີ້ກໍຄືມີແຕ່ຄຳດຽວເນາະ ຢາກຈະໃຫ້ເປັນກຳລັງໃຈ ກໍຄືກົດໄລກົດແຊໃຫ້ແດ່ເນາະ. ມື້ໜ້າມີຄລິບດີໆມາຕ້ອນມາຝາກແນ່ນອນນະ. ຫຼັງຈາກນີ້ກໍບີບອອກເລີຍ. ຖ້າບີບອອກເລີຍມັນຈະປິດອີກ. ຢ່າລືມເລື່ອນມາທາງເທິງດ້ານລ່າງພີ້ ເຫັນບໍ່? ເພງຢູ່ເທິງນີ້. ຫຼັງຈາກນີ້ເຮົາສາມາດທີ່ຈະປິດວິດີໂອໄດ້ເລີຍ ປິດເລີຍ. ຫຼືວ່າຢາກໄປຫຼິ້ນໝ່ອງອື່ນກໍໄດ້ ວີຊອກ ວີແຊັດ ວັອດອອກ ວັອດແອັບ ກໍໄດ້ເລີຍ. ແຕ່ເປັນຈັ່ງຊີ້ ເພງກໍຈະຫຼິ້ນແບບໂອໂຕ້ໄປເລີຍ. ຢ່າງເຊັ່ນວ່າເຮົາຊິເຂົ້າຢູ່ທີ່ລາຍເນາະ. ລາຍຢູ່ທາງໃດບໍ່? ຈົນລາຍໜ້າລາຍຕາ. ເອົາ ສົມມຸດເຮົາຈະເຂົ້າໄປທີ່ຢູ່ລາຍ ນີ້ ເຮົາກໍເຂົ້າໄປ ບໍ່ເປັນຫຍັງ ເຂົ້າໄດ້ລະເດນີ້. ນີ້ ຖ້າເຮົາຕ້ອງການທີ່ຈະປິດໜ້ານີ້ ໜ້າຈໍໂທລະສັບເຮົາກໍປິດໄດ້ຄືກັນ. ປິດແບບວ່າປິດນອນ ໃຜທີ່ວ່ານີ້ ປິດເລີຍ.